ບຸນວາດສະໜາໄດ໋ນີ້ ສະເທິງເອີຍ. ແຕ່ກ່ອນຂ້ອຍຊື້ລົດຖີບໃຫ້ເດັກນ້ອຍສອງຄັນ. ໂດຍ. ເຈົ້າຈື່ໄດ້ບໍ່ແຕ່ກີ້? ຂ້ອຍຍັງຈື່ໄດ້ຢູ່. ຈັກຊື້ໃຫ້ໝໍໄດ້ແລ້ວ? ສາມຄັນ. ສອງຄັນຫຼືສາມຄັນ? ສາມຄັນ. ມີອາລິງ ທ້າວຖ້ວຍ ແມ່ນບໍ່? ແລ້ວກໍສອງຄັນຕິ ຫຼືສາມ? ສາມ. ຂ້ອຍເນາະເປັນຄົນຫຼົງມາເດ້. ໂດຍ. ມັນດົນເດ້ ສາມຄັນ ເພາະວ່າອາລິງນີ້ເພິ່ນຜູ້ໃຫຍ່ເນາະ ເພິ່ນໄດ້ຄັນໃຫຍ່. ໄດ້ບໍ່? ແມ່ນ ສາມຄັນ. ເຮົາບໍ່ໝັ້ນໃຈເດ້ພີ່ນ້ອງ ໂຕນີ້ບໍ່ໝັ້ນໃຈ ໂດຍ ເພາະວ່າ ສາມຄັນ ແມ່ນ ມັນດົນ ແລ້ວກໍເຮົາໄປຫຼາຍໝ່ອງຫຼາຍບ່ອນ. ຄືແຕ່ກີ້ນີ້ ກະທິງນີ້ ຫຼານແວແກ້ວນີ້ ເຮົາກໍເຄີຍຊື້ໄປໃຫ້ຢູ່ພຸ້ນ ຢູ່ສວນອ້ອຍລາວພຸ້ນແຕ່ກີ້ຫັ້ນ. ໂດຍ. ອັນນີ້ເຮົາຈື່ໄດ້ພີ່ນ້ອງ. ແຕ່ວ່າໃນເຮືອນນີ້ເຈົ້າຊື້ໃຫ້ ສະບາຍດີພີ່ນ້ອງ ທັກທາຍສະບາຍດີອີກຄັ້ງໜຶ່ງພີ່ນ້ອງເນາະ. ຖ່າຍຄລິບຢູ່ນີ້ແຫຼະ ເບົາຫຼີກໍໄດ້ງານເນາະພີ່ນ້ອງ. ອົດເບິ່ງແດ່ເດີພີ່ນ້ອງເນາະ ອົດເບິ່ງໃຫ້ແດ່ ເບິ່ງແລ້ວກໍເບິ່ງໂຄສະນານຳພີ່ນ້ອງ ເປັນກຳລັງໃຈໃຫ້ເບົາຫຼີແດ່ເດີພີ່ນ້ອງເນາະ. ຖ້າສົມມຸດວ່າບໍ່ມີເອື້ອຍຈູລີກັບແມ່ກົງວາລີໃຫ້ໂອກາດໄດ້ເປັນສະພານບຸນໃຫ້ເພິ່ນ ເຮົາກໍຄືຊິບໍ່ມີອັນວຽກເຮັດງານຖ່າຍພີ່ນ້ອງເນາະ. ໃນຊ່ວງນີ້ແຮງຝົນຕົກຫັ້ນນະ ແຮງຍາກ ເດີນທາງກໍຍາກລຳບາກ. ອັນນີ້ເພິ່ນມອບງານໃຫ້ໃກ້ໆ ໃຫ້ທ່ຽວມາເຮັດນີ້ ເຮົາກໍຖືວ່າເປັນບຸນຂອງເຮົາແລ້ວ. ຈັ່ງໃດກໍຂອບບຸນຂອບຄຸນເພິ່ນຫຼາຍໆເດີພີ່ນ້ອງເນາະ. ບໍ່ແມ່ນວ່າເພິ່ນມອບແຕ່ງານໄດ໋ພີ່ນ້ອງ ເພິ່ນຊ່ອຍເຫຼືອເຮົາພ້ອມຫຼາຍອັນຫຼາຍແນວ ພີ່ນ້ອງເນາະ. ຈັ່ງໃດຂອບບຸນຂອບຄຸນເພິ່ນຫຼາຍໆ ເຮົາກໍຊິເຮັດໃຫ້ເຕັມທີ່ສ່ຳທີ່ເຮົາເຮັດໄດ້ ຄວາມພະຍາຍາມເຕັມທີ່ເດີ. ໄປພີ່ນ້ອງ ໄປເບິ່ງອີກເທື່ອໜຶ່ງ. ເບິ່ງ ຄືເດ້ ຊ່ວງນີ້ຍັງບໍ່ໄດ້ໃສ່ຜ້າພີ່ນ້ອງ. ເວລາເຮົາຕີຮັງເຜິ້ງລົງມານະ ສັງເກດບໍ່ພີ່ນ້ອງ ຕີຮັງເຜິ້ງລົງມານະ ເຮືອນນີ້ມັນຊິເປັນແບບ ມັນມີຮັງເຜິ້ງ ຮັງເຜິ້ງມັນຕໍ່ກັນ ສົມມຸດວ່າ ມັນຊິມີປ່ອງ ປ່ອງມັນຊິໜ້ອຍປານນີ້ຮະ ຝົນນະມັນບໍ່ສາດ ຄັນສາດກໍແມ່ນຫາແນວມາປົກໄວ້ ຄັນສາດແບບນີ້ນະພີ່ນ້ອງ. ເພາະວ່າກໍຊິເຮັດສາມຫ້ອງນີ້ ລູກລາວຫຼາຍຄົນເນາະ ລູກລາວຫຼາຍຄົນ ແລ້ວກໍລາວນອນຫຼາຍຄົນເນາະ ລາວກໍຕ້ອງ ຫ້ອງໜຶ່ງນອນສອງສາມຄົນກໍໄດ້. ຫ້ອງບໍ່ໄດ້ນ້ອຍເດ້ພີ່ນ້ອງ ກໍເລີຍເຮັດຫ້ອງໃຫຍ່. ເຮືອນນີ້ມັນ 6 ຄູນ 8 ໄດ໋ພີ່ນ້ອງ 8 6 48 ເນາະ ຫ້ອງໜຶ່ງກໍ ບໍ່ໄດ້ ເບົາດີ 2 ແມັດປາຍຄູນເທົ່າໃດລະພີ່ນ້ອງເນາະ ຫຼົງແລ້ວວ່າເລີຍກໍໄດ້ 2 ແມັດປາຍຄູນ 3 ຖືວ່າໃຫຍ່ຢູ່ຫັ້ນນະ ເຮືອນຊານລ້ານແປດນີ້ນະ. ແລະ ເຮົາກຳລັງຂັບຝານີ້ ດ້ານນີ້ນະ ເຮົາຊິເຂົ້າໃຫ້ມັນແລ້ວນີ້ ມື້ອື່ນ ຄັນມັນບໍ່ພໍ ເຮົາກໍຊິໄດ້ໄປຊື້ອີກຫັ້ນນະ ບໍ່ພໍໄດ້ໄປຊື້ໄມ້ໂຊລາເຮົາແຫຼະ. ສີຂາວລະເບົາອີ່ຫຼີ ຄິດວ່າສີຂາວຍັງເຫຼືອຕັບໜຶ່ງ ຍັງບໍ່ເຫຼືອເນາະພີ່ນ້ອງ ສີຂາວ ເບົາອີ່ຫຼີຊື້ມາ ສີຂາວປານລົມມັນຈະເທົ່າໃດ? ມັນບໍ່ເຫຼືອເນາະພີ່ນ້ອງ ມີແຕ່ວ່າເຮົາຊິໄປສັ່ງໄມ້ແນບນະ ພ້ອມຕົວນີ້ເລີຍ ສີຂາວເຮົາຊິສັ່ງມາພ້ອມກັບຕົວນີ້ ເຮົາຈັ່ງໄລ່ວ່າມັນພໍເທົ່າໃດເທົ່າໃດອີກຫັ້ນນະ ເທື່ອໜຶ່ງເນາະພີ່ນ້ອງ. ມື້ນີ້ເບົາຫຼີກໍຊື້ບານປະຕູ ແລ້ວກໍວົງກົບ ວົງກົບນີ້ຊື້ມາສອງວົງ ທີ່ຊື້ມາສອງວົງນີ້ ເຮົາຊື້ມາໃສ່ອັນທາງເຂົ້າຫ້ອງນ້ຳກັບທາງເຂົ້າອັນ ທາງເຂົ້າຫ້ອງນ້ຳກັບທາງເຂົ້າ ທາງເຂົ້າຫ້ອງນ້ຳກັບທາງເຂົ້ານັ້ນນະພີ່ນ້ອງ ທາງເຂົ້າອີ່ຫຍັງແຫຼະ ເຮືອນຄົວ ຫຼົງ ເບົາລີຖາມເພິ່ນແລ້ວວ່າໃສ່ປ່ອງຢ້ຽມບໍ່ ທາງເອື້ອຍເພິ່ນວ່າບໍ່ໃສ່ກໍຢ່າ ຄັນບໍ່ໃສ່ເຮົາກໍແມ່ນອັນນັ້ນເນາະ ເຮົາກໍແມ່ນໃສ່ອັນນັ້ນ ໃສ່ອັນຕາແມວ ບໍ່ແມ່ນຕາແມວເນາະພີ່ນ້ອງ ບລັອກແກ້ວຫັ້ນເດ້ ເອື້ອຍເພິ່ນໃຫ້ໃສ່ບລັອກແກ້ວ ເຮົາປະຕິບັດຕາມເພິ່ນ ມັນອອກມາງາມເອງດອກ ຄັນເພິ່ນອອກແບບເນາະ ຫັ້ນ ຄືຫຼັງຄົງຫຼັງຄານີ້ກໍເພິ່ນອອກແບບເອງ ຄວາມສູງຂອງເຮືອນມັນກໍສູງເນາະ ເລື່ອງສູງກໍສູງ ສູງໄດ້ແບບຫັ້ນນະ ລູກຕິ່ງລູກຫຍັງມັນກະຫ່າງທີ່ແບບໄດ້ແບບ ແລ້ວກະເບິ່ງບັນໄດພີ່ນ້ອງ ບັນໄດກໍລາວຢາກໄດ້ສອງຂ້າງ ເຮົາກໍເຮັດໃຫ້ສອງຂ້າງ ສີກໍຍັງບໍ່ໄດ້ທາແລ້ວດອກພີ່ນ້ອງ ຄັນທາບັດຈັບຂຶ້ນຈັບລົງບັດໜຽວນະ ກໍເລີຍວ່າບໍ່ທັນໄດ້ທາ ແລ້ວກໍຊິມາສາບຕົວນີ້ອີກ ບັດເຮັດລົງມາເຮັດລຸ່ມ ເຮົາມາສາບບັນໄດ ສາບໃຫ້ມັນງາມໂລດພີ່ນ້ອງເອີຍເນາະ. ເອົ້າ ນີ້ກໍເປັນ ດ້ານນີ້ກໍຍາກໆແດ່ ຖ່າຍຄລິບກໍມັນແຄບບໍ່ນີ້. ດຽວວ່າແລ້ວ ບ່າວລີຊິອອກໄປຖ່າຍໃຫ້ເບິ່ງຢູ່ພຸ້ນ. ຊິແລ້ວແລ້ວບໍ່? ແລ້ວຈະໄດ້ລະ. ຫື? ບໍ່ແລ້ວງ່າຍບໍ່? ຍັງແລ້ວ. ເຮົາຕ້ອງໃຊ້ຂອບຂ້າງມັນກ່ອນເນາະ ເຮົາຈັ່ງ ເຮົາ ບໍ່ແມ່ນ ຄືເຮົາເວົ້ານະ ຄືບໍ່ໃສ່ເລີຍ. ມື້ອື່ນພຸ້ນແລ້ວ ມື້ນີ້ເຮົາກໍໃສ່ຜ້າກ່ອນແຫຼະ. ໃສ່ຜ້ານີ້ແລ້ວກໍເມືອເລີຍຕິ? ທາງດ້ານນີ້ແລ້ວກໍເມືອບໍ່? ຄັນມັນຊິແລ້ວ ແລ້ວເຈົ້າໃສ່ຂອບອັນນີ້ເລີຍ ເພາະວ່າເຮົາຕ້ອງປິ່ນຮູຕົວນີ້ເດ້. ໃສ່ແຜ່ນໜຶ່ງນີ້ໃຫ້ມັນໄດ້ສີ່ ປິດຂອບປະຕູປ່ອງຢ້ຽມນີ້ ເອົານັອດຍິງເອົາ. ພວກເຮົາບໍ່ທັນມ້າງຫ້າງນີ້ນາ ອ້າຍໂຕ ພວກເຮົາບໍ່ທັນມ້າງຫ້າງນີ້ນະ. ແມ່ນ ກັບມື້ອື່ນພຸ້ນເນາະ ສາກຟືນສາກໄຟ ເອົາເຄື່ອງຕັດໄປກ່ອນເນາະ. ມື້ອື່ນເຮົາໄປກໍໄດ້ ເຮົາເຂົ້າພາກ່ອນມື້ນີ້. ເອີ ຫ້າງບໍ່ໄດ້ມ້າງຢູ່ແລ້ວນະ. ແມ່ນ ຫ້າງບໍ່ໄດ້ມ້າງດອກ. ເອີ ໃຊ້ຕົວມັນມີນີ້ແລ້ວກ່ອນນີ້ນະ. ແມ່ນ ພໍຢູ່ຕິ? ເທົ່າໃດ? ຕົວນີ້ ພໍຢູ່ ຕາມເຮັດຫ້າງນີ້ແລ້ວ. ເອີ ເພາະວ່າຄັນເຮົາປ້ອນຫົວອອກມາ ມັນກໍຈະຍາກ. ບໍ່ພໍໝົດໃດ໋ ພໍຂ້າງເບື້ອງດຽວນີ້ຊິພໍຢູ່. ຂ້າງນີ້ໄດ໋ ພໍບ່ອນເຮົາເຮັດຫ້າງນີ້ນະ. ເອີ ຕົວນັ້ນແລ້ວເຮົາຈັ່ງຊື້ມາພ້ອມກັນກັບອັນ ໂຕມັນບໍ່ພໍນີ້ກໍໄດ້ຕິ. ໂຕແນບ ໂຕມອບນະ ເຈົ້າໄປຢູ່ຂ້າງເພິ່ນ. ເອີ ຄຳຫວັງໄດ້ມິ້ນໜຶ່ງໄດ້ ລາວບອກໃຫ້ໝູ່ໄປແລ້ວໄດ໋ ລາວໄປຂ້າລຸງຂຶ້ນ. ໃຊ່ແລ້ວ ໂຕນີ້ນະ ມາເກັບຂ້າງມັນໂລດບັດແລ້ວ ມື້ອື່ນນະ ເກັບຂ້າງ ແລ້ວກໍເກັບປະຕູປ່ອງຢ້ຽມນີ້ ເຮົາຈັ່ງຊິຮູ້. ຫຍັງ? ເວລາເຮົາມອບ ເຮົາຊິເອົາຫຍັງມາຍິງ? ຂອດລົງນີ້ເດ້. ເອີ ເອົານັ້ນແລ້ວ ເອົາໄມ້ແລ້ວມາຍິງ. ເອົ້າ ສະບາຍດີເຈົ້າເທື່ອ. ເອົ້າ ຕິດກ່ອນ. ເອີ ເປັນໃດ ໄຄແນ່ລະບໍ່ເຮືອນເຈົ້າ? ໂດຍ. ງາມບໍ່? ງາມຫັ້ນແຫຼະ. ງາມຫັ້ນແຫຼວ ສາວເທືອງວ່າງາມຫັ້ນແຫຼວ. ແຕ່ເຈົ້າຊິພິຈາລະນາໄປໄດ໋ ສາວເທືອງເພິ່ນເວົ້າແບບນັ້ນ. ເອົາບໍ່ເອົາໄດ້ລະ. ງາມຫັ້ນແຫຼວເຮືອນວ່າ. ເອົາ ເຈົ້າຊິພໍໃຈບໍ່ຊະ? ຮະ? ໄປຊີ້ເບິ່ງຫຍັງລະ? ນີ້ແຫຼະ ຈັ່ງຢາກມາຢູ່ທາງສົນນີ້ແຫຼະ. ເຫັນເຂົາເຮັດຫຍັງກັນ? ບໍ່ລະ ລົມພັດເຮີ້ຍ. ລົມ ມຸ້ງເດ້ຊິບໍ່ຕີງ. ອ້າວ ນັ່ງກ່ອນ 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 ບໍ່ໄດ້ກໍໄດ້. ນີ້ ເອົາມາ ເຈົ້ານັ່ງກັນນະ ເອົາມາໃຫ້ຂ້ອຍນະ ນັ່ງນະ. ເອີ ເປັນຈັ່ງໃດ ເລີ່ມຖືກໃຈແລ້ວບໍ່ເຮືອນຊານ? ເລີ່ມຖືກໃຈຕະຫຼອດ. ຖືກໃຈຕະຫຼອດ. ງາມຢູ່ຂ້ອຍວ່ານະ. ຊ່າງເກັ່ງອີ່ຫຼີ ຊ່າງນີ້ ງາມໃດ໋ ຊ່າງເຮັດນີ້ ເບິ່ງວ່າເຂົາເຂົ້າລູກຕິ່ງລູກເຕິ່ງ ແໜ້ນອີ່ຫຼີເນາະ. ໂດຍ. ເປັນໄດ້ ອັນມື້ນັ້ນໄດ໋ ອັນລູກເຈົ້າເວົ້ານະ ມື້ວັນທີ 1 ເຂົາເຈົ້າຊິໄປ. ແມ່ນ ເພິ່ນວ່າວັນທີ 1 ແມ່ນບໍ່? ມື້ວັນທີ 1 ເຂົາເຈົ້າຊິໄປ ຊິໄປເຮັດງານ. ໂດຍ. ໄປເຮັດງານນີ້ ເຂົາເຈົ້າເວົ້ານະ ຊິມາຊື້ໄຟຟ້າ. ແມ່ນ ແຜນເຂົານະ. ແມ່ນ. ເຂົາຢາກໄດ້ໄຟຟ້າໃຫ້ແມ່ ເຂົາວ່ານະ. ໂດຍ ເຂົາຢາກໄດ້ໄຟຟ້າ. ເຮັດໄດ້ຊະບາດນີ້ ລົດຈັກເພິ່ນບໍ່ໄດ້ເນາະ. ໂດຍ ຍາມຢ່າແລ້ວ ບໍ່ໄດ້ກໍແລ້ວແຕ່ລູກ. ເດັກນ້ອຍນີ້ເຂົາຈະໄດ້ຈັ່ງ ເຂົາຈັ່ງຄິດໄດ້ປານນີ້. ຈະບອກເຂົາບໍ່? ບໍ່. ບໍ່ໄດ້ບອກເຂົາອີກ? ບໍ່. ເອີ ເຂົາຄິດເອງເຂົາແຫຼະ. ແລ້ວແຕ່ເຂົາບໍ່? ໂດຍ. ເຂົາຄິດເອງເຂົາບໍ່ວ່າຊື້ໄຟຟ້ານີ້ນະ? ໂດຍ. ເອີ ດີແລ້ວ ເຂົາຄິດໄດ້. ເດັກນ້ອຍຊ່ຳນີ້ປົກກະຕິນະ ພໍດີເຂົາຢາກໄດ້ລົດຈັກ ແຕ່ວ່າຢາກໄດ້ໄຟຟ້າກັບໂຄງລົດໄຖ. ແມ່ນ ແຕ່ເຂົາຄິດກ່ອນແລກ ແລ້ວເຂົາໄປຫາເອົາໄຟຟ້າກ່ອນ ເຂົາວ່າ. ແລ້ວບາດນີ້ຕໍ່ທີສອງກະເຂົາຢາກໄດ້ໂຄງລົດໄຖ ເພາະວ່າພໍໄດ້ອັນເຮັດໄຮ່ເຮັດນາຫັ້ນນະ ເຖິງເຮົາຊິບໍ່ມີໄຮ່ມີນາ ເຮົາກໍໄປຂໍເຮັດນາເພິ່ນຜູ້ເປົ່າວ່າງ. ນາໂຕເຂົາປະນະບໍ່? ແມ່ນ ນາໂຕທີ່ເຂົາບໍ່ເຮັດຫັ້ນນະ. ຂໍເຮັດນຳເຂົາ. ເວົ້າງ່າຍມັນຫຼາຍຄົນປະຢູ່ແລ້ວ ລູກເຈົ້າພັດຫຼາຍ. ໂດຍ. ຄິດຈັ່ງຊີ້ບໍ່? ໂດຍ. ດີແລ້ວບາດນີ້ ມີແຕ່ວ່າພະຍາຍາມ ຢາກໄດ້ຫຍັງກໍພະຍາຍາມເອົາບາດນີ້ ເພາະວ່າເພິ່ນເຮັດເຮືອນເຮັດຊານໃຫ້ເຮົານີ້ກະເດ້ເນາະ. ໂດຍ. ເພິ່ນເຮັດເຮືອນກໍບໍ່ໄດ້ແມ່ນຊິທອດແຕ່ເຮືອນ ຫ້ອງນ້ຳຫ້ອງໃນເພິ່ນກໍເຮັດໃຫ້ເດ້. ໂດຍ. ກໍຊິວ່ານີ້ນະ ຫ້ອງນ້ຳຫ້ອງໃນເພິ່ນກໍຊິເຮັດໃຫ້ ເຮັດໃຫ້ ຖືວ່າມີຄົບແລ້ວນະບາດນີ້. ໂດຍ. ມີຄົບແລ້ວແຕ່ລະອັນ ກໍດີຕົວະ. ເຮົາກໍມີແຕ່ວ່າພະຍາຍາມຫາເຂົ້າຫານ້ຳກິນ. ໂດຍ. ຫາເງິນ ຢາກໄດ້ຫຍັງເຮົາກໍຊື້ເອົາ ເຮົາບໍ່ຕ້ອງຫາເງິນເຮັດເຮືອນບາດນີ້. ໂດຍ. ລູກເຕົ້າເຈົ້າກໍບໍ່ອາຍຜູ້ອາຍຄົນ. ໂດຍ. ເນາະ ເພິ່ນ ແມ່ນ ເພິ່ນມີບ່ອນຢູ່ບ່ອນເຊົາແລ້ວເດ້ ບ່ອນຢູ່ບ່ອນເຊົາຄັກແນ່ລະ. ໂດຍ. ເຂົາກໍບໍ່ອາຍຜູ້ອາຍຄົນບາດນີ້ນະ. ເຈົ້າວ່າໄປໄດ້ຈ້ະ? ເຈົ້າວ່າແມ່ນຄວາມຂ້ອຍບໍ່? ແມ່ນຫັ້ນແຫຼະ. ຖືວ່າເປັນບຸນວາສະໜາໄດ໋ນີ້ ສະເທີງເອີຍ. ແຕ່ກ່ອນຂ້ອຍຊື້ລົດຖີບໃຫ້ເດັກນ້ອຍສອງຄັນ. ໂດຍ. ເຈົ້າຈື່ໄດ້ບໍ່ແຕ່ກີ້? ຂ້ອຍຍັງຈື່ໄດ້ຢູ່. ຈັກຊື້ໃຫ້ໝໍໄດ້ແລ້ວ? ສາມຄັນ. ສອງຄັນຫຼືສາມຄັນ? ສາມຄັນ. ມີອາລິງ ທ້າວຖ້ວຍ. ແມ່ນບໍ່? ແລ້ວກໍສອງຄັນຕິ ຫຼືສາມ? ສາມ. ຂ້ອຍເນາະເປັນຄົນຫຼົງບາດເດ້. ໂດຍ. ມັນດົນເດ້. ສາມຄັນ ເພາະວ່າອາລິງນີ້ເພິ່ນຜູ້ໃຫຍ່ເນາະ ເພິ່ນໄດ້ຄັນໃຫຍ່. ໄດ້ບໍ່? ແມ່ນ ສາມຄັນ. ເຮົາບໍ່ໝັ້ນໃຈເດ້ພີ່ນ້ອງ ໂຕນີ້ບໍ່ໝັ້ນໃຈ. ໂດຍ. ເພາະວ່າສາມຄັນ ແມ່ນ. ມັນດົນ ແລ້ວກໍເຮົາໄປຫຼາຍໝ່ອງຫຼາຍບ່ອນ. ຄືແຕ່ກີ້ນີ້ ກະທິງນີ້ ຫຼານແວແກ້ວນີ້ ເຮົາກໍເຄີຍຊື້ໄປໃຫ້ຢູ່ພຸ້ນ ຢູ່ສວນອ້ອຍລາວພຸ້ນແຕ່ກີ້ຫັ້ນ. ໂດຍ. ອັນນີ້ເຮົາຈື່ໄດ້ພີ່ນ້ອງ. ແຕ່ວ່າໃນເຮືອນນີ້ເຈົ້າຊື້ໃຫ້ສາມຄັນ ຈຳໄດ້ຢູ່ ເພາະວ່າອາລິງກໍຄັນໜຶ່ງ. ແຕ່ຄາວເຂົາຍັງນ້ອຍພຸ້ນເນາະ. ແມ່ນ. ແລ້ວບັດນີ້ລະ ທັດສະພົນນີ້ກໍຄັນໜຶ່ງ ຄັນນ້ອຍເດ້. ຄັນນ້ອຍແບບ ເດັກນ້ອຍເນາະ ມັນຍັງນ້ອຍແຕ່ກີ້ນະ. ເປັນລຸ້ນລົງຫັ້ນນະ. ແຕ່ກີ້ມັນຍັງນ້ອຍຕິ. ໂດຍ. ທຳມະດາຢູ່ດອກພີ່ນ້ອງເນາະ. ໂດຍ. ເວົ້າແຕ່ຄາວແຕ່ກີ້ ບຸນວາສະໜາມັນນຳຊ່ອຍກັນໄດ໋. ກໍຄືແຕ່ກີ້ເປັນຈັ່ງໃດແລ້ວເພິ່ນຈຶ່ງຄິດເຫັນເຈົ້າເນາະ? ເພາະວ່າເຮືອນເຈົ້ານີ້ວາງແຜນໄວ້ຕັ້ງແຕ່ເລີ່ມຕົ້ນເຮັດເຮືອນປ້າແກ້ວ ວ່າຫຼັງຕໍ່ໄປຈະເປັນເອື້ອຍເທືອງ ເພິ່ນວ່ານະ. ແລ້ວເຮືອນເຈົ້ານີ້ກໍຄືເອື້ອຍຈູລີກັບແມ່ກົງລີ ກໍເພິ່ນຄືຊິພັກຜ່ອນກ່ອນຫັ້ນແຫຼະບັດນີ້ ເພາະວ່າເພິ່ນເຮັດລຽນມາເລີຍເດ້. ໂດຍ. ເບິດເງິນຫຼາຍຮ້ອຍລ້ານແລ້ວເດ້ ເພິ່ນເຮັດລຽນມາເລີຍ. ແມ່ນ ເພິ່ນກໍເບິດຫຼາຍເລີຍ. ເພິ່ນເຮັດລຽນມາເລີຍ ເບິດເງິນຫຼາຍແລ້ວ ເລີຍເພິ່ນວ່າພັກຜ່ອນກ່ອນ ພັກຜ່ອນສະໝອງພ້ອມ ເພິ່ນວ່າ. ໂດຍ. ວ່າເພິ່ນເຮັດ ເພິ່ນກໍທັງອອກແບບທັງອີ່ຫຍັງຫັ້ນນະ ທັງອອກແບບທັງຊ່ອຍຄິດວ່າຈະເຮັດໂຕນັ້ນໂຕນີ້. ເຮົາກໍມີໜ້າທີ່ຮັບຄຳສັ່ງເພິ່ນ ປະຕິບັດຕາມເພິ່ນ ຊ່ຳເຮົາເຮັດໄດ້ຫັ້ນແຫຼະ. ຄັນເຮົາເຮັດບໍ່ໄດ້ ເຮົາກໍບອກເພິ່ນ ເພາະວ່າບາງອັນມັນກໍເພິ່ນບໍ່ເຫັນໜ້າງານຄືເຮົາເດ້. ແມ່ນ. ແຕ່ບາງອັນມັນກໍເຮັດບໍ່ໄດ້ ບາງອັນກໍເຮັດໄດ້. ຕອນນີ້ກໍເປັນເວລາ 15 ໂມງເຄິ່ງ 15 ໂມງເຄິ່ງແລ້ວ. ດີ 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 ມີແຕ່ວ່າເຮັດແລ້ວ ເພິ່ນວ່າແຜນເພິ່ນນະ ຫຼັງພັນສາ. ໂດຍ. ຈັ່ງຂຶ້ນຫັ້ນນະ. ຂຶ້ນລະຢາກໃຫ້ນ້ອງໜຶ່ງນີ້ນະ ມາຂຶ້ນນຳ ຖ້າເປັນໄປໄດ້. ຜູ້ມັນໄປ ນັ້ນແຫຼະ ກະຄິດຢູ່ ຫຼາຍຄົນກໍເວົ້າວ່າ ບໍ່ພາວໃຫ້ລູກໄປ ໃຫ້ລູກຂຶ້ນເຮືອນນຳສາກ່ອນ. ໂອ້ຍ ບໍ່ໄດ້ແລ້ວ ມັນເຫິງເດ້. ມັນພັດເຫິງ ມັນ ມີທາງດຽວ ຄືວ່າໄປແລ້ວແຫຼະ ຮອດມື້ຂຶ້ນເນາະ ເຮົາກໍໂທຫາກັນ ຖ້າພໍລາຢຸດໄດ້ກໍລາຢຸດລົງມາຈັກສອງມື້. ແມ່ນໄປແລ້ວ ຄືແມ່ນບໍ່ໄດ້ມາ. ມັນເປັນຫຍັງລະ? ເພິ່ນບໍ່ໃຫ້ມາ ໄປແລ້ວ ເພິ່ນບໍ່ໃຫ້ມາ. ຈັກແລ້ວ ມັນມີເຫດມີຜົນແລ້ວ ເພິ່ນກໍໄດ້. ບໍ່ ເພິ່ນບໍ່ໃຫ້ມາ. ໄປປີກາຍນີ້ກໍໄປ ທີແລກກໍ ອັນອີ່ຫຍັງນະ ແຕ່ບັດນີ້ຂໍໃຫ້ລູກມາ ເພິ່ນກໍຍັງບໍ່ໃຫ້ມາ ເພາະວ່າວຽກບໍ່ແລ້ວ ວຽກບໍ່ແລ້ວ ແລ້ວບັດນີ້ເງິນເພິ່ນກໍບໍ່ໃຫ້ ຖ້າວ່າວຽກບໍ່ແລ້ວນະ. ຈັ່ງໃດຈັ່ງຊັ້ນເນາະພີ່ນ້ອງ. ໂດຍ. ຄັນເຮົາບໍ່ໄປ ບັດທີມງານຫັ້ນຕິ. ນັ້ນແຫຼະ ຖ້າວ່າບໍ່ໄປ ກໍຄັນວ່າຖາມເພິ່ນນະ ຖ້າວ່າໃຫ້ອັນສອງຄົນນະໄປກ່ອນນະໄດ້ບໍ່ຫັ້ນນະ ເພິ່ນກໍຕ້ອງການຄົນອີກຫັ້ນນະ. ແຕ່ສອງຄົນນະໄປກ່ອນ ແລ້ວບັດສອງຄົນນີ້ຢູ່ຂຶ້ນເຮືອນໄດ້ບໍ່ຫັ້ນນະ ຢາກຖາມເພິ່ນຢູ່. ໂອ້ ມັນນັ້ນແຫຼະ. ໂດຍ. ຢາກຍາກຫັ້ນແຫຼະ ຢາກຍາກບ່ອນໃດ ເພາະວ່າພັນສາ. ໂດຍ. ເຂົ້າພັນສາ. ຖ້າວ່າເພິ່ນວ່າ ຄັນວ່າຊັ້ນກໍຢູ່ໄດ້ກໍຢູ່ ແຕ່ວ່າເດືອນໜ້າຈັ່ງໄປກໍໄດ້ ຖ້າວ່າເພິ່ນວ່າຢູ່ບໍ່ໄດ້ ດຽວນີ້ມີງານນັ້ນລະກໍແມ່ນເຮັດໄດ້ ໃຫ້ລູກໄປຫັ້ນແຫຼະ. ແມ່ນ ຄືພັນສານີ້ມັນກໍ ມັນອີກດົນໃດພັນສາ ມັງກອນ ພັນສາ. ເອົ້າ 2000 ເທົ່າໃດເດ? 2026. 26 ບໍ? ແມ່ນ. ມັງກອນ ເດືອນສິງຫາ ເດືອນ 8 ແມ່ນບໍ່ດຽວນີ້? ໂດຍ ເດືອນ 8. ເດືອນ 9 ນີ້ ໂອ້ ເດືອນ 9 ເດືອນ 10 11 12 ເດືອນຫຍັງລະອອກພັນສານະ? 11 ຕິ. ໄດ້ຍິນອັນຜູ້ໃຫຍ່ເພິ່ນວ່າ ຄືວ່າເດືອນໜ້ານີ້ແຫຼະ. ແມ່ນຊະບໍ? ເບິ່ງ ບໍ່ແມ່ນ ບໍ່ແມ່ນ ເດືອນ 10 ມັນ ໂອ້ຍ ວັນທີ 19 ເອີຍ ບໍ່ໄດ້ ວັນທີ 26 ເດືອນ 10 ໂອ້ຍ ບໍ່ໄດ້ດອກ ຕ້ອງໄດ້ໄປ. ທີ 26 ເດືອນ 10 ເນາະ. ຮະ? ກໍຕ້ອງໄດ້ໄປຢູ່ດີ. ເອີ. ຕ້ອງໄດ້ໄປຢູ່ດີ. ຊັ້ນລະເຮົາຖິ້ມງານບໍ່ໄດ້. ໂດຍ. ເຮົາຖິ້ມງານກັນກໍອັນນັ້ນເນາະ. ຄືວ່າແຫຼະ ເຮົາຕ້ອງພະຍາຍາມດ້ວຍຕົວເອງເດ້ ແຕ່ລະອັນ. ໂດຍ. ເຮົາກໍຕ້ອງປຶກສາກັນອີກທີ ຫຼືວ່າໃຫ້ແມ່ຂຶ້ນກັບຜູ້ນ້ອຍຫັ້ນແຫຼະ ແຕ່ມັນຈຳເປັນຫັ້ນນະ. ເຮົາກໍເບິ່ງກັນອີກທີໜຶ່ງ ລາງເທື່ອຄືລາວເວົ້າຫັ້ນແຫຼະ ລູກເຈົ້ານະ ລາວວ່າຫາເງິນລາງເທື່ອພໍໄດ້ຄ່າໄຟຟ້າ ເຮືອນເພິ່ນກໍເຮັດໃຫ້ແລ້ວເດ້. ໂດຍ. ກໍເປັນຄວາມຄິດທີ່ດີຂອງນ້ອງມັນໃດ ແມ່ນຄວາມນ້ອງມັນໃດ. ເອົາ ເພິ່ນເຮັດເຮືອນໃຫ້ແລ້ວເນາະ. ແມ່ນ. ໄຟຟ້າເຮົາຢາກໄດ້ ເຮົາກໍໄປຫາເອົາ. ຫາເອົາ. ຄວາມພະຍາຍາມຂອງເຮົາ. ເພິ່ນຊ່ອຍສ່ຳນີ້ກໍຖືວ່າມີບຸນຄຸນຫຼາຍແລ້ວ. ແມ່ນ. ເພາະວ່າເດັກນ້ອຍໄປຫາ ມັນກໍຕາມຝຶກເຂົາພ້ອມ ໃຫ້ເຂົາເປັນຄົນດຸຄົນໝັ່ນ. ເອີ ຊ່ຳນີ້. ເຮັດຫຍັງຫັ້ນນະລຸງ? ໃຫ້ເຂົາເປັນຄົນດຸຄົນໝັ່ນ. ເຮັດຈັ່ງໃດລະ ມັນຈຳເປັນ. ບັດມາບໍ່ໄດ້ຈັ່ງໄດ້ມາຢູ່ເນາະ. ແມ່ນ ມາ ເພາະວ່າຄັນຂຶ້ນກ່ອນພັນສາໄປຄະລຳ ບໍ່ໄດ້ອີກ ຖ້າຂຶ້ນກ່ອນພັນສາ. ຖືຄືກັນບໍ່? ຖືຄືກັນຫັ້ນແຫຼະ. ເອີ ຂ້ອຍບໍ່ຮູ້ເລື່ອງ ບໍ່ຮູ້ເລື່ອງ. ຖືຄືກັນ. ບໍ່ຮູ້ເລື່ອງນຳວ່າຄະລຳຫຼືບໍ່ລຳ. ຕັດຢູ່ເທິງນີ້. ເຂົ້າຍັງບໍ່ຄາເລີຍ ໂຕສັ່ນກິນເຮົາຍັງໂຊມຂຶ້ນແລ້ວ. ບໍ່ໄດ້ບໍ່ ໄມ້ໄປ ເຈົ້າເບິ່ງຢູ່ເທິງເນາະ. ເຈົ້າຮູ້ສຶກແບບປື້ມໃຈດີໃຈແຮງບໍ່? ແມ່ນ. ຮະ? ແມ່ນ ຮູ້ສຶກແບບປື້ມໃຈ ດີໃຈແຮງ ທີ່ເພິ່ນເຮັດໃຫ້ໄດ໋. ໂດຍ. ລູກເຕົ້າກໍບໍ່ອາຍໝູ່ບັດນີ້ເນາະ. ແມ່ນ. ເຈົ້າກໍບໍ່ອາຍໝູ່. ແມ່ນ. ເຂົາແຕ່ກີ້ລະເຮືອນຫຼັງນ້ອຍໆ ພາລູກພາເຕົ້າຢູ່ນອກບ້ານໝູ່ ມາບັດນີ້ໄດ້ເຮືອນຫຼັງຊ່ຳບ້ານຊ່ຳເມືອງແລ້ວ ເບິ່ງ ຖືວ່າໃຫຍ່ ຫາເງິນຂ້ອຍຫາເອງເຮັດເອງຍັງບໍ່ໄດ້ ຢາກແພງກວ່າຮອດເຮືອນຂ້ອຍ ຂ້ອຍເວົ້າໂລດ. ຂະໜາດອ້າຍລາວໄປຫາແຕ່ນ້ອຍຈົນໃຫຍ່ຍັງບໍ່ໄດ້. ເຈົ້າ ລາວເອົາເຕັມທີ່ແລ້ວ ລາວເຕັມທີ່. ດຽວໆ ຢ່າພາປາກ ເຫັນກັນ ອອກກ່ອນ ພຸ້ນໆ ໄປນັ່ງນຳອ້າຍພຸ້ນ. ເອີ ໄປ ບ່າວຮູ້ຈັກຢູ່ໄປ ຢ່າໄປໃກ້ມັນເດີ ມັນຕອດເດີ. ໄປ ໄປລູກ ໄປເບິ່ງໄປ. ກອດໄດ໋. ເອົາໆ ດີໃຈນຳ ດີໃຈນຳ ແລ້ວຈັ່ງຫາລືກັນອີກທີໜຶ່ງ. ໂດຍ. ເນາະ. ໂດຍ. ຈັ່ງໃດກໍໄດ້ ມີແຕ່ວ່າມື້ນີ້ຂ້ອຍຢາກໃຫ້ເຈົ້າຂອບບຸນຂອບຄຸນເອື້ອຍກັບແມ່ເພິ່ນເດີ ມື້ນີ້. ໂດຍ. ທີ່ເພິ່ນ ວານນີ້ເພິ່ນກໍຊື້ເຂົ້າຊື້ນັ້ນບໍ່? ແມ່ນ. ຊື້ເຂົ້າຊື້ໝີ່ຊື້ຫຍັງ ຊື້ໄວ້ໃຫ້ຊ່າງດີລວກຫັ້ນແຫຼ້ວ ປ່ອງປາຊ່າງດີຍັງກິນເບິດປ່ອງໜຶ່ງສອງປ່ອງແລ້ວມື້ນີ້. ເວົ້າງ່າຍ ຖ້າເພິ່ນຊື້ມາໄວ້ໃຫ້ກິນນຳກັນຫັ້ນແຫຼະ ກັບຊ່າງ ກັບລູກກັບຫຼານ ໄດ້ຫຍັງມາກໍກິນນຳກັນ ບໍ່ໄດ້ແມ່ນຊິແຍກວ່າໂຕນັ້ນຂອງຊ່າງ ໂຕນີ້ຂອງ ເຈົ້າຂອງຂ້ອຍບໍ່? ເພາະໃນໄລຍະທີ່ເຮົາເຮັດງານຢູ່ນຳກັນນີ້ ເພິ່ນແບບວ່າ ສູ່ຄົນລະກິນນຳກັນ ຕ່າງຄົນຕ່າງກິນນຳກັນຫັ້ນນາ. ເຮັດໄດ້ຊະເນາະ ຄົນເຮົາ ເພິ່ນມາເຮັດໃຫ້ເຮົາ ແມ່ນ ເຮົາກໍເຮັດສູ່ເພິ່ນກິນ. ແມ່ນ ເຮັດໄດ້ຊະ ເພິ່ນເຮັດໃຫ້ເຮົາ ກໍເຮັດນັ້ນ ເຮັດໃຫ້ເພິ່ນກິນ ໃຫ້ເພິ່ນໄດ້ກິນອີ່ມ ແບບບໍ່ໃຫ້ເພິ່ນຫິວ. ຢ້ານຝົນຕົກມາບໍ່? ເອົ້າ ບັດນີ້ຂ້ອຍຢາກໃຫ້ເຈົ້າຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ເພິ່ນ ຈື່ໄດ້ຢູ່ຕິ? ໂດຍ ສອງທ່ານນະ. ເອົ້າ ຍົກມືຂຶ້ນໂລດ. ຂໍຂອບບຸນຂອບຄຸນແມ່ກົງມາລີກັບເອື້ອຍຈູລີເດີ ທີ່ຍື່ນມືເຂົ້າມາຊ່ອຍຄອບຄົວຂອງລູກ. ກໍຂໍໃຫ້ແມ່ກັບເອື້ອຍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຂໍໃຫ້ເອື້ອຍກັບແມ່ຢູ່ ລ່ຳລວຍເງິນທອງເດີ. ສາທຸ. ໂດຍ ໂດຍ ເອົາ ດີໃຈນຳ ດີໃຈນຳ. ມີແຕ່ວ່າສູ້ຕໍ່ໄປ ເພິ່ນເຮັດເຮືອນໃຫ້ແລ້ວ ເຮົາຢາກໄດ້ຫຍັງເຮົາກໍຫາເອົາ. ມີແຕ່ປະຕິບັດ ໜຶ່ງກໍຄືຄວາມສະອາດ ສອງກໍຄືການຊອກຮັກສາເຮືອນຊານລານແປ້ນນັ້ນແຫຼະ. ໂດຍ ຮັກສາເຮືອນຊານລານແປ້ນ ຮັກສາເອົາ. ເພິ່ນບໍ່ໄດ້ເຮັດໃຫ້ແລ້ວ ບໍ່ວ່າຜູ້ໃຫຍ່ທ່ານໃດກໍຕາມ ເຮັດໃຫ້ແລ້ວ ເພິ່ນບໍ່ມີທາງຢາກໄດ້ຄືນ. ເພິ່ນຂໍຢ່າງດຽວ ເທົ່າແຕ່ວ່າສິ່ງຂອງທີ່ເພິ່ນເຮັດໃຫ້ ຮູ້ຈັກມ້ຽນ ຮູ້ຈັກມັດ ຮູ້ຈັກຮັກສົມຮັກສາ ແລ້ວກໍໝູນໃຊ້ຕາມຄວາມສາມາດຂອງໃຜຂອງມັນ ສ່ຳນັ້ນຊື່ໆ. ເວລາຢູ່ນຳກັນ ບໍ່ວ່າຊິໃຫ້ໃຜຢູ່ນຳ ຊິໃຫ້ໃຜຢູ່ກໍຕາມ ໜຶ່ງຄືບໍ່ຢາກໃຫ້ມັນວຸ່ນມັນວາຍ ບໍ່ຢາກໃຫ້ມັນອັນນັ້ນຊື່ໆ ເພິ່ນເທົ່ານັ້ນດອກ ບໍ່ແມ່ນດອກແນວອື່ນ. ແຕ່ລະເຂດ ຫຼາຍເຂດຄືກັນ ບາງບ່ອນນະ ບາງຄົນວ່າຜູ້ໃຫຍ່ວຸ່ນວາຍ ບໍ່ແມ່ນ ມັນເປັນນຳຜູ້ຢູ່ນະ ວຸ່ນວາຍແລ້ວເພິ່ນຕ້ອງໄດ້ແກ້ບັນຫາເອງນະ. ໂອເຄ ບັດນີ້ສາວເທືອງ ຈັ່ງໃດກໍຢູ່ດີມີແຮງ. ສະບາຍດີເດີ ສະບາຍດີ. ໂອເຄ.